ການນຳ ແລະ ພໍ່ແມ່ປະຊາຊົນຊາວແຂວງຄຳມ່ວນ ຮ່ວມໃສ່ບາດຖວາຍສັງຄະທານຢູ່ຫໍພະຍາສີໂຄດຕະບອງ. ພິທີໃສ່ບາດຖວາຍສັງຄະທານຢູ່ຫໍພະຍາສີໂຄດຕະບອງ ເຊິ່ງແມ່ນກິດຈະກຳສຳຄັນໜຶ່ງທາງສາສະໜາ ໃນງານບຸນນະມັດສະການພະທາດສີໂຄດຕະບອງ ຈັດຂຶ້ນວັນທີ 31 ມັງກອນ 2026 ກົງກັບມື້ຂຶ້ນ 13 ຄ່ຳເດືອນ 3 ລາວ. ໂດຍເປັນກຽດເຂົ້າຮ່ວມມີທ່ານ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ, ທ່ານນາງ ສູນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ, ທ່ານ ໄຊຊະນະ ໂຄດພູທອນ ເລຂາພັກແຂວງຄຳມ່ວນ, ພ້ອມດ້ວຍບັນດາທ່ານໃນຄະນະກຳມະການປົກຄອງແຂວງ, ການນຳພັກລັດ, ຕະຫຼອດເຖິງຊາວພຸດທະສາສະນິກະຊົນ ແລະ ມວນຊົນເຂົ້າຮ່ວມເປັນຈຳນວນຫຼວງຫຼາຍ. ໃນຕອນບ່າຍຂອງວັນດຽວກັນ ຈະໄດ້ມີການແຂ່ງຂັນກິລາບານເຕະນັດພິເສດ ລະຫວ່າງທີມການນຳພົບກັບທີມຫົວໜ່ວຍທຸລະກິດ ແລະ ການແຂ່ງຂັນກິລາບານເຕະນັດຊິງຊະນະເລີດ ຢູ່ທີ່ເດີ່ນພະທາດສີໂຄດຕະບອງ. ຊົມການແຂ່ງຂັນເສັງກອງແຕ ກອງຈິງ ຮອບຄັດເລືອກ ເຊິ່ງແມ່ນກິລາທີ່ເປັນເອກະລັກຂອງທ້ອງຖິ່ນ, ຊົມການປະກວດແຂ່ງຂັນສິລະປະວັດທະນະທຳບັນດາເຜົ່າຈາກ 10 ຕົວເມືອງ ແລະ ຮັບຊົມການຂັບລຳພະຍາມະຫາໄຊ. ງານບຸນນະມັດສະການພະທາດສີໂຄດຕະບອງໃນປີນີ້ ແມ່ນຈະດຳເນີນໄປຮອດວັນທີ 2 ກຸມພາ 2026 ຈຶ່ງຈະສຳເລັດ.